ສະບາຍດີພີ່ນ້ອງ ມື້ນີ້ຂ້ອຍກໍຊິມາໄລຟ໌ສົດໃຫ້ພໍ່ແມ່ພີ່ນ້ອງເບິ່ງເດີ ວິທີຍົກລ້ອງມັນເດີ. ປີນີ້ເລີ່ມເຮັດລ້ອງມັນແລ້ວພີ່ນ້ອງເອີຍ. ມື້ນີ້ເປັນມື້ແລກເດີ ຊິມາຖ່າຍໃຫ້ພີ່ນ້ອງເບິ່ງ ລ້ອງມັນພີ່ນ້ອງ. ເຫັນບໍ່ພີ່ນ້ອງເອີຍ? ບັນຍາກາດຍາມແລງໆ ພີ່ນ້ອງເອີຍ ມາເບິ່ງນຳກັນເດີພີ່ນ້ອງເດີ. ເລີ່ມຍົກລ້ອງມັນແລ້ວພີ່ນ້ອງເອີຍ ປີນີ້ລາຄາມັນຄືວ່າພໍພັງແດ່ບັດນີ້. ໂອ້ ແຂງກໍຕາມມັນເລີຍ. ຢ່າເອົາຫ່າງຫຼາຍ ມັນຫຍັບເຂົ້າອີກໜ້ອຍໜຶ່ງວ່າ. ສະພາບມັນທັນໄດ້ຕິດອກ ເຫັນວ່າມັນບໍ່ຢາກສູງປານໃດນະພີ່ນ້ອງ ກໍເລີຍ ເພິ່ນເວົ້າວ່າມັນບໍ່ຢາກເຂົ້າປານໃດ ດິນແຂງ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ບັດນີ້ຄັກແລ້ວ. ນີ້ຄືມ້າງຄັນນານີ້. ຄວັນກຸບພີ່ນ້ອງເອີຍ ບໍ່ເຫັນນະ. ມັນດິນແຂງ ມັນດິນແຂງ ຄັນດິນບໍ່ແຂງມັນກໍຄັກຢູ່ດອກ. ມັນດິນແຂງ ໄຖສາມລອບແລ້ວ. ແລ້ວເຈົ້າຊວນຂຶ້ນເນາະ ຊວນຂຶ້ນຕາມຮ່ອມນີ້. ຄັນດິນອ່ອນມັນເຂົ້າເລິກ ຮ່ອງໃຫຍ່. ເຈົ້າພາບມັນ ແລ້ວເຮົາຊິຊົກຊາຕື່ມ. ດິນລົງໄຮ່ນາແລ້ວ. ເຂົ້າ 8 ຄູນ 8 ພີ່ນ້ອງເອີຍ ເພິ່ນກຳລັງເລັ່ງ ໄປ ພີ່ນ້ອງເອີຍ ໃກ້ຊິເສັດງານແລ້ວພີ່ນ້ອງເອີຍ. ແຂງ ດິນແຂງ. ສະບາຍດີ ຮະ ສະບາຍດີບໍ່? ສະບາຍດີເນາະ. ສະບາຍດີແລ້ວ ມັນແຂງນີ້ ໄອ້ເສື້ອນີ້ມັນຂີ້ໄຫຼ ນີ້ແຂງແຮງເນາະ. ນີ້ຮ່ອງມັນກໍໄດ້ປະມານນີ້ແຫຼະພີ່ນ້ອງເອີຍ. ນີ້ເຈົ້າພາບເພິ່ນກໍຍິ້ມຢູ່ ດິນແຂງເຮັດໃຫ້ເພິ່ນກໍບໍ່ໄດ້ມັກປານໃດ. ປີໜ້າຊິຄັກກວ່ານີ້ດອກ ດິນມັນນັ້ນແຫຼະ. ແລ້ວເພິ່ນກໍຊວນຂຶ້ນນີ້ກໍໂອເຄເຕີບຢູ່ດອກພີ່ນ້ອງເອີຍ ໄຄກວ່າຂ້ອຍຕູນຢູ່ດອກນີ້. ລ້ອງໃຫຍ່ແລ້ວບັດນີ້ພີ່ນ້ອງເອີຍ. ນີ້ລ້ອງມັນກະປະມານນີ້ແຫຼະນີ້ ອັນນີ້ຄັກຊ່ຳນີ້ແລ້ວນີ້. ຄັກຊ່ຳນີ້ພີ່ນ້ອງເດີ ຜູ້ໃດຢາກເຮັດສວນມັນມາເດີ. ຜູ້ໃດຢາກເຮັດສວນມັນຕິດຕໍ່ໄດ້ເດີ ຊ່າງແຫຼ້ບໍລິການ. ຊ່າງແຫຼ້ບ້ານນ້ອຍເດີ. ຊ່າງແຫຼ້ຄົບບໍ່ຫວາຍເດີພີ່ນ້ອງເດີ. ຄັກເພິ່ນເຮັດນີ້ ເຫັນບໍ່ນີ້ ລ້ອງມັນຮະ. ອັນນີ້ ອັນນີ້ນອນຄັກຜູ້ນີ້ເພິ່ນວ່າ ຊິເຮັດໃຫ້ລູກຄ້າຄັກຜູ້ນີ້. ຄັນດິນອ່ອນນີ້ ດິນມັນຍັງແຂງຢູ່ ເພາະວ່າເປັນນາເຮື້ອຫຼາຍປີແລ້ວພີ່ນ້ອງເອີຍ. ດິນອ່ອນນະ ຍົກລ້ອງບໍ່ເອົາອອກກໍຄັກຢູ່ນີ້ນະ. ອັນນີ້ເຈົ້າພາບເພິ່ນວ່າ ເຮົາຈະແປງເອົາເຄຍກໍໄດ້. ເຄຍຕຸ້ມຂຶ້ນນີ້ແຫຼະ ໄຄຢູ່ດອກ. ເຮົາເຮັດເປີດຕູນນີ້ກໍເອົາເດ້ ເຮົາກໍເຄຍເອົາກໍຍັງພໍໄດ້ນີ້. ເຈົ້າເພີເພິ່ນກໍຈົ່ມວ່າດິນແຂງພີ່ນ້ອງ. ອັນນີ້ດິນແຂງເພິ່ນວ່າ. ພີ່ນ້ອງ ເຮັດຄວັນກຸ້ມເດ້ພີ່ນ້ອງເອີຍ ຄັກຢູ່ໃດ໋. ແຕ່ວ່າຊິໄດ້ເຈົ້າພາບເພິ່ນຈະໄດ້ເຄຍອີກໜ້ອຍໜຶ່ງນານີ້. ເພື່ອຊິໄດ້ປູກງົວ ຊິເຮັດໝຸ່ນເບິດເລີຍນະ. ບໍ່ ໄຄກວ່າຈະເວົ້າແຕ່ກີ້ຢູ່ດອກ ຕື່ມເງິນໜ້ອຍດຽວໜຶ່ງ ໄຄກວ່າຈະເວົ້າແຕ່ກີ້ຢູ່. ລູບຊື່ໆ ລູບໄປເຮັດຫຍັງວະ? ບໍ່ ຄັນເຈົ້າເຮັດເດີ່ນຜູກງົວກໍຄັກຢູ່ໃດ໋ບາດນີ້ນະ. ຄວັນກຸ້ມພີ່ນ້ອງເອີຍ ຄັກແລ້ວບາດນີ້. ລ່ອງເປັນລ່ອງ. ຕົວນີ້ກໍເດີພີ່ນ້ອງເດີ ເຈີກັນໃໝ່ຄລິບໜ້າ. ຂໍກ່າວຄຳວ່າສະບາຍດີ.